ທ່ານຜູ້ຊົມ, ວັນເດັກນ້ອຍສາກົນວັນທີ 1 ມິຖຸນາ ໄດ້ເລີ່ມຕົ້ນຂຶ້ນໃນປີ 1925 ໃນກອງປະຊຸມໂລກ ໂດຍມີຈຸດປະສົງເພື່ອສະແດງເຖິງຄວາມເອົາໃຈໃສ່ຕໍ່ສິດທິຂອງເດັກ, ການມີສ່ວນຮ່ວມ, ການເປີດໂອກາດໃຫ້ເດັກໄດ້ນຳໃຊ້ທ່າແຮງບົ່ມຊ້ອນຂີດຄວາມສາມາດ ແລະ ກໍເພື່ອເປັນການຮັບຟັງສຽງຂອງເດັກ. ດັ່ງນັ້ນ ໃນທຸກໆປີຈຶ່ງໄດ້ຈັດໃຫ້ມີການສະເຫຼີມສະຫຼອງວັນດັ່ງກ່າວຂຶ້ນ, ເຊັ່ນດຽວກັບຢູ່ທີ່ກະຊວງຍຸຕິທຳກໍໄດ້ຈັດຕັ້ງວັນດັ່ງກ່າວຂຶ້ນ. ເນື່ອງໃນໂອກາດວັນເດັກນ້ອຍສາກົນວັນທີ 1 ມິຖຸນາ 2025 ໄດ້ໝູນວຽນມາຄົບຮອບອີກວາລະໜຶ່ງ, ເຊິ່ງປຽບດັ່ງປານບຸນໃຫຍ່ຂອງເດັກໃນທົ່ວໂລກ, ເວົ້າລວມກໍຄືບັນດາລູກຫຼານຂອງພະນັກງານລັດຖະກອນກະຊວງຍຸຕິທຳ ຈຶ່ງໄດ້ຈັດພິທີສະເຫຼີມສະຫຼອງວັນດັ່ງກ່າວ ເພື່ອສົ່ງເສີມສິດ ແລະ ສະພາບແວດລ້ອມທີ່ດີໃຫ້ແກ່ເດັກ, ເຊິ່ງປີນີ້ພາຍໃຕ້ຄຳຂວັນ ສ້າງຄວາມເຂັ້ມແຂງໃຫ້ເດັກທຸກຄົນ, ສິດເທົ່າທຽມກັນ, ອະນາຄົດທີ່ປອດໄພ. ເຂົ້າຮ່ວມມີທ່ານ ເກດສະໜາ ພົມມະຈັນ ຮອງລັດຖະມົນຕີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ຫຼານນ້ອຍທີ່ເປັນລູກຫຼານຂອງພະນັກງານພາຍໃນກະຊວງຍຸຕິທຳ, ທ່ານນາງ ດວງດອກໄມ້ ພັກກະຊຸມ ຮອງຫົວໜ້າຫ້ອງການ ຜູ້ຊີ້ນຳວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ກະຊວງຍຸຕິທຳ ໃຫ້ຮູ້ວ່າ ກິດຈະກຳໃນຄັ້ງນີ້ ນອກຈາກເປັນການສະເຫຼີມສະຫຼອງວັນເດັກນ້ອຍສາກົນແລ້ວ, ຍັງເປັນການຍົກສູງສິດທິເດັກ, ເປີດໂອກາດໃຫ້ເດັກໄດ້ກ້າສະແດງອອກທາງດ້ານຄວາມຮູ້, ຄວາມສາມາດ ແລະ ອື່ນໆ. ເພື່ອສົ່ງເສີມ ແລະ ປົກປ້ອງສິດ ແລະ ຜົນປະໂຫຍດຂອງເດັກນ້ອຍ ແລ້ວກະເປີດໂອກາດໃຫ້ເດັກນ້ອຍທີ່ວ່າເປັນໜໍ່ແໜງຂອງປະເທດຊາດ ແລ້ວກະເປັນອະນາຄົດຂອງຊາດເນາະ. ເພາະວ່າຢູ່ໃນວັນເດັກສາກົນນີ້ ທົ່ວໂລກເພິ່ນກະໄດ້ສະເຫຼີມສະຫຼອງ ແລະ ທາງພວກເຮົາກະເລີຍໄດ້ວ່າຈັດພິທີນີ້ຂຶ້ນມາ ເພື່ອໃຫ້ເດັກນ້ອຍຫັ້ນໄດ້ມີໂອກາດ ແລ້ວກະມີຄອບຄົວກະໄດ້ມີການພົວພັນຮັກແໜ້ນຄວາມສາມັກຄີ ແລ້ວກະສົ່ງເສີມໃຫ້ທັງພໍ່ແມ່ ແລະ ເດັກນ້ອຍຫັ້ນມີຄວາມສຳພັນທີ່ດີຕໍ່ກັນຂຶ້ນ. ເຮົາຈະໄດ້ສົ່ງເສີມທັງສຸຂະພາບເນາະ ແລ້ວກະຄວາມຮູ້ຄວາມສາມາດ ເຊັ່ນ ມັນສະແດງອອກເຖິງວ່າ ໃຫ້ເດັກນ້ອຍມີສ່ວນຮ່ວມໃນການຫຼິ້ນກິດຈະກຳ ແລ້ວກະໃຫ້ເດັກນ້ອຍຫຼິ້ນເກມເນາະ ແລ້ວກະມີລາງວັນ ມີແຈກຂອງຂວັນ. ອັນນີ້ກະແມ່ນພວກເຮົາໄດ້ສ້າງກິດຈະກຳແບບນີ້ທຸກປີເຈົ້າ. ມີຄວາມຮູ້ສຶກແນວໃດທີ່ມາຮ່ວມກິດຈະກຳມື້ນີ້? ມ່ວນຫຼາຍ ຫຼານໄດ້ຮ້ອງເພງ ພົງສາລີແດດງາມ. ວັນເດັກນ້ອຍສາກົນວັນທີ 1 ມິຖຸນາ ໄດ້ເລີ່ມຕົ້ນຂຶ້ນປີ 1925 ໃນກອງປະຊຸມໂລກ ໂດຍມີຈຸດປະສົງເພື່ອສະແດງເຖິງຄວາມເອົາໃຈໃສ່ຕໍ່ສິດທິຂອງເດັກ, ການມີສ່ວນຮ່ວມ, ເປີດໂອກາດໃຫ້ເດັກໄດ້ນຳໃຊ້ທ່າແຮງບົ່ມຊ້ອນຂີດຄວາມສາມາດ ແລະ ເພື່ອເປັນການຮັບຟັງສຽງຂອງເດັກ. ພ້ອມດຽວກັນນີ້ ຍັງເປັນການໂຄສະນາປູກຈິດສຳນຶກໃຫ້ຜູ້ປົກຄອງ, ຄອບຄົວ ແລະ ສັງຄົມໄດ້ຮັບຮູ້ທັດສະນະ, ແນວຄິດ ແລະ ບັນຫາທີ່ເປັນຜົນກະທົບກັບເດັກ, ປຸກລະດົມໃຫ້ເດັກໄດ້ຮັບການສຶກສາທີ່ດີ, ສ້າງສະພາບແວດລ້ອມທີ່ເປັນມິດ, ສ້າງໂພຊະນາການ, ສຸຂະອະນາໄມທີ່ດີໃຫ້ແກ່ເດັກ, ສຶກສາອົບຮົມໃຫ້ເດັກເລືອກເຟ້ນເອົາຂໍ້ມູນທີ່ຖືກຕ້ອງ ເພື່ອປົກປ້ອງເດັກຈາກທຸກຮູບແບບຂອງຄວາມຮຸນແຮງຕໍ່ເດັກຜ່ານທາງອອນລາຍ ແລະ ການກະທຳຈິງທີ່ສົ່ງຜົນກະທົບຕໍ່ເດັກໃນທາງກົງ ແລະ ທາງອ້ອມ. ຄຽງຄູ່ກັນນັ້ນ, ພໍ່ແມ່ຜູ້ປົກຄອງຕ້ອງໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການສົ່ງເສີມສິດທິເດັກ, ສ້າງສະພາບການເປັນຢູ່ທີ່ດີໃຫ້ແກ່ເດັກ ແລະ ການມີສ່ວນຮ່ວມຂອງເດັກ. ກິດຈະກຳຮ້ອງເພງລວມໝູ່ ແລະ ຖາມຕອບຄວາມຮູ້ທົ່ວໄປ, ເຊິ່ງຈັດຂຶ້ນໃນວັນທີ 11 ມິຖຸນາ 2025 ຢູ່ທີ່ກະຊວງຍຸຕິທຳ.